ວິທີຊຳລະຄ່າບັດເຄຣດິດໃນແອັບ APB ມີພ້ອມ ມີສອງວິທີ ຄື ໜຶ່ງ ເຂົ້າສູ່ລະບົບແອັບ APB ມີພ້ອມ ແລ້ວເລືອກເມນູຄັງບັດ. ສອງ ກົດເລືອກບັດ. ສາມ ເລືອກເມນູຈ່າຍຄ່າບັດເຄຣດິດ. ສີ່ ເລືອກຈ່າຍຕາມຄວາມຕ້ອງການ ເຊັ່ນ ຈ່າຍເຕັມຈຳນວນ, ຈ່າຍວົງເງິນຂັ້ນຕ່ຳ ຫຼື ກຳນົດວົງເງິນຊຳລະ. ຈາກນັ້ນກົດດຳເນີນການ. ການຊຳລະຖືວ່າສຳເລັດ. ວິທີທີສອງ ການຊຳລະຄ່າບັດເຄຣດິດຜ່ານເລກໜ້າບັດ. ໜຶ່ງ ເຂົ້າສູ່ລະບົບແອັບ APB ມີພ້ອມ. ສອງ ເລືອກເມນູຈ່າຍຄ່າບັດເຄຣດິດໃນໜ້າຫຼັກ. ສາມ ປ້ອນເລກໜ້າບັດທີ່ທ່ານຕ້ອງການຊຳລະ ແລ້ວກົດຖັດໄປ. ສີ່ ເລືອກຈ່າຍຕາມຄວາມຕ້ອງການ, ຫຼັງຈາກນັ້ນກົດດຳເນີນການ, ເລືອກບັນຊີຕົ້ນທາງ, ກວດສອບຂໍ້ມູນໃຫ້ຖືກຕ້ອງ ແລະ ຢັ້ງຢືນການຊຳລະ. ພຽງເທົ່ານີ້ ການຊຳລະຖືວ່າສຳເລັດ.